ຂໍໂອກາດນຳພໍ່ແມ່ຄູບາອາຈານ ຈະເລີນພອນສັດທາຍາດໂຍມ ແລະ ກັບທັງຜູ້ຮັບຊົມທຸກທ່ານ ຢູ່ຕໍ່ໜ້າ ແລະ ກໍຢູ່ທາງບ້ານ. ນະມັດສະການພໍ່ແມ່ຄູບາອາຈານເນາະ. ໂດຍ. ຂໍໂອກາດ ຕອນນີ້ຈາລິກທຸດົງຮອດຈາກບ້ານໃດ? ຈຳບໍ່ໄດ້ເນາະ. ໂດຍ. ມັນເປັນ ບໍ່ເຫັນປ້າຍ. ຕອນນີ້ຢູ່ໃນຜີປ່າຊ້າ. ບໍ່ແມ່ນວ່າເປັນຫຍັງຕ້ອງມັກໄລຟ໌ສົດໃນຜີປ່າຊ້າ? ຄຳສາຍຍຸດຫັ້ນ ມາຜີປ່າຊ້ານີ້ມາເພື່ອເຕືອນສະຕິ ເຕືອນຈິດເຕືອນໃຈຕົວເອງເດ້. ແຕ່ວ່າໃຜຊິຄິດຢ່າງອື່ນກໍແລ້ວແຕ່ນານາຈິດຕັງເນາະ. ໂດຍ. ເຮົານີ້ເດີນຕາມອົງສຳມາສຳພຸດທະເຈົ້າ ໄປເພື່ອບໍ່ໃຫ້ຈິດມັນຂຸ່ນມົວເນາະ, ໄປເພື່ອລະ ໄປເພື່ອປ່ອຍ ໄປເພື່ອວາງ ໄປເພື່ອສູນ ໄປເພື່ອລົດ ລົດໃຫ້ມັນບໍ່ເຫຼືອຫຍັງ. ໂດຍ. ສາທຸ. ໄປທຳລາຍກິເລດຕັນຫາ ໄປທຳລາຍພວກຄວາມຢາກໄດ້ຢາກມີ. ຢູ່ແລ້ວນ້ຳມັນນິ່ງ. ນີ້ສຳລັບຂ້ານ້ອຍເນາະ. ໂດຍ. ຢູ່ແລ້ວນ້ຳມັນນິ່ງ ນ້ຳມັນຂຸ່ນ, ຖ້າໄປແລ້ວນ້ຳມັນໄຫຼມັນໃສຫັ້ນນາ ກໍເລີຍໄປ. ອໍ. ບາງຄັ້ງກໍໄປກໍໄປເຈີອັນນັ້ນນະຂ້ານ້ອຍ. ໂດຍ. ເຈີຜີປ່າຊ້າຄືຈັ່ງຊີ້ ແລ້ວໄປເຈີມີພໍ່ອອກຜູ້ໜຶ່ງ ເພິ່ນຖືສາສະໜາພະເຢຊູ. ບໍ່? ເປັນຈັ່ງໃດບັດນີ້? ເພິ່ນໄປມົນຂ້ານ້ອຍ ມົນຂ້ານ້ອຍໄປນັ່ງພາວະນາຢູ່ຫັ້ນ ລາວວ່າເອົາອີ່ຫຍັງໄປຢູ່ໃນໂງ່ນຫີນຫັ້ນນະ. ອໍ ແບບມັນເປັນພູໜ້ອຍໜຶ່ງ ພູຫີນ. ເອີ ພູຫີນ. ແລ້ວທີນີ້ເຂົາຊິເອົາຫີນ. ໂດຍ. ຊິເອົາຫີນແລ້ວມັນເອົາບໍ່ໄດ້. ເອົາໄມໂຄ ໄມໂຄກໍຕາຍ. ອໍ. ແລ້ວໄມໂຄກໍຫັກ. ຂຸດລົງໄປຫັກ ເອົາອອກກໍເອົາອອກບໍ່ໄດ້. ແຕ່ຫີນມັນບໍ່ໃຫຍ່ເດ້ຂ້ານ້ອຍ. ບໍ່? ແຕ່ຫີນນັ້ນ ແຕ່ມັນມີນ້ຳອັນ ນ້ຳໄຫຼອອກມາ. ນ້ຳໄຫຼອອກມາ ແຕ່ແບບເປັນ ເປັນສີແດງ ໆ ສີແດງໆ. ອໍ ໂດຍ. ເພິ່ນລະມົນນະພະອາຈານ. ຂ້ານ້ອຍຮູ້ແລ້ວ ຂ້ານ້ອຍຫາກັນ 2-3 ພັນສາເດ້. ໂດຍ ໂດຍ ໂດຍ. ຂ້ານ້ອຍກໍຮູ້ແລ້ວ ໂອ້ ພວກນີ້ຊິເອົາຫີນໄປຂາຍບໍ່ ຫຼືຈັ່ງໃດນັ້ນນະ. ໂດຍ. ຂ້ານ້ອຍກໍບໍ່ຮູ້ຈັກເຈດຕະນາຂອງເພິ່ນດອກ ແຕ່ຮູ້ແລ້ວວ່າ ຜູ້ທີ່ຕາຍຫັ້ນນະ ແຕ່ວ່າຂ້ານ້ອຍຄິດພິຈາລະນາເບິ່ງຫັ້ນນະ. ໂດຍ. ຄົງຊິສະໄໝສົງຄາມບໍ່ ພວກຝຣັ່ງເສດບໍ່ ຫຼືວ່າພວກຍີ່ປຸ່ນບໍ່ ທີ່ຂົນເງິນຂົນທອງເດ້ຂ້ານ້ອຍ. ໂດຍ ໂດຍ ໂດຍ. ແລ້ວໄປຝັງໄວ້ຫັ້ນ. ອໍ ຝັງໄວ້ຫີນຕົວນັ້ນເນາະ. ໂດຍ ແລ້ວກໍໜ້າຊິເປັນອັນຫ່ວງຊັບອະຂ້ານ້ອຍ. ເຂົ້າໃຈຄຳວ່າຫ່ວງຊັບບໍ່? ແນ່ນອນ. ເຝົ້າຊັບ ປູສົງ ຫ່ວງເຝົ້າຊັບ. ແລ້ວທີນີ້ໃຜຊິມາແຕະຕ້ອງຫີນແລ້ວບໍ່ໄດ້. ອໍ ເຂົານະ ຕາມຂ້ານ້ອຍພິຈາລະນາເບິ່ງນະ ເພາະວ່າຂ້ານ້ອຍຍ່າງເຂົ້າໄປນີ້ ຂົນຂ້ານ້ອຍລຸກຍາວເລີຍນະ. ອໍ. ຂົນລຸກ ໂອ້ ສະແດງວ່າອັນມີເຈົ້າຂອງ ເຈົ້າຂອງຄືເປັນຜີເປດເຝົ້າຊັບ ຫ່ວງຊັບຫັ້ນ. ໂດຍ. ໄປຫຼຽວເບິ່ງ ເບິ່ງຫີນນະ ມັນອອກສີແດງໆເດ້. ໂດຍ. ໜ້າຈະເປັນສະໄໝສົງຄາມ ແລ້ວຂົນເງິນຂົນທອງ ອົບໄວ້ຫັ້ນ ແລ້ວກະເຮັດໃຫ້ເຂົາເອົາຫີນບໍ່ໄດ້ຫັ້ນນະຂ້ານ້ອຍ. ໂດຍ ຫຼືວ່າສະໄໝໃດສະໄໝໜຶ່ງນີ້ແຫຼະເນາະ. ແມ່ນ. ໂດຍ ໂດຍ ໂດຍ. ໂອ້ ເອົາໂລດ ຜີປ່າຊ້າຄືກັນຂ້ານ້ອຍ. ໂດຍ. ຄັນເຮົາເຂົ້າໄປນີ້ ຄັນໄປເຈີງອກເຈີງູນີ້ ມັນກໍມີງູໃນປ່າເນາະ. ແມ່ນ. ມັນມີງູໃນປ່ານະ ແຕ່ວ່າງູບາງຊະນິດນະ ມັນຈະບໍ່ທຳລາຍເຮົາໄດ໋. ໂດຍ. ມັນກໍໄປແຕ່ມັນ ແຕ່ເຮົາບໍ່ໄປຢຽບຫາງມັນນະນະ. ມັນຈະບໍ່ກະໂຊກເໝືອນກັບງູຈົງອາງໄດ໋ຂ້ານ້ອຍ. ໂດຍ. ໝໍຈົງອາງນີ້ມັນບໍ່ໄດ້ສົນໃຈເດີ ໝໍນີ້ ມັນຫ່ວງຢ່າງດຽວເດ້ ຫ່ວງຊັບເດ້. ມັນໂດດໃສ່ໂລດເຈົ້າ. ຈັ່ງຊີ້ໂລດຂ້ານ້ອຍ. ພໍຈະຢືນຈຶກນິ່ງໆກັບມັນ ມັນກໍຖອຍແລ້ວຂ້ານ້ອຍ. ບໍ່ກ້າຄືກັນນະ ມັນກໍຖອຍ ກໍນິ່ງຄືຫີນນີ້. ຕ້ອງນິ່ງ ບໍ່ໃຫ້ ນິ່ງ ບໍ່ໃຫ້ຕີງ ບໍ່ໃຫ້ຕີງ. ໂອ້ຍ ມີປະຕິກິລິຍາຕອບຮັບມັນເນາະ. ຄືມື້ນັ້ນນັ່ງຢູ່ຜີປ່າຊ້າຢູ່ບ້ານເນາະ. ໂດຍ. ສາມະເນນນາເກດອະ ຕອນນີ້ສິກແລ້ວຂ້ານ້ອຍ. ເປັນ ເຂົາເອີ້ນຫຍັງ ທິດບໍ່ຕອນນີ້? ເປັນທິດ ເປັນທິດແລ້ວ. ອໍ ເປັນສ່ຽງ ເປັນສ່ຽງ ເປັນສ່ຽງເນາະ. ອັນງູກັນປ່ອງນີ້ ໂດຍ. ມັນເลื้ອຍຂຶ້ນມານີ້ ຂ້ານ້ອຍກໍເລີຍກຳລັງໂຕແຂງໆນະ ຂ້ານ້ອຍກໍ ຂໍກະດິກກະດິກ ດຽວວ່າຢ້ານຜີອຳເພິ່ນນະ. ເລີບຕາຂຶ້ນມາ ໂອ້ ຢ່າເປັນຫຍັງເດີເຈົ້າຂອງວ່າ. ສັກພັກໜຶ່ງ ມັນກໍເລື່ອຍໜີບໍ່? ມັນເຢັນນະຂ້ານ້ອຍ. ງູກັບສຳຜັດກັບມືຄົນ ມັນເຢັນຈ້ອຍ ແລ້ວມັນຜ່ານໄປ ຂ້ານ້ອຍກໍເຍືອງເບິ່ງ ໂອ້ໂຫ ຫົວເຫຼືອງອະຫືເລີຍ. ບໍ່? ໂຕການ ໂຕການເລີຍ. ປ້າ ໂຕສ່ຳໂປຕີນນີ້ຂ້ານ້ອຍ. ໂອ້ ອາເກດເອີຍ ລອດຕາຍ. ຂ້ານ້ອຍກໍອະທິຖານໃນໃຈວ່າ ເກດເອີຍ ຢ່າສິກເດີ ມີງູມາທົດລອງຫັ້ນນະ ຂ້ານ້ອຍ ໂດຍ ວ່າເຈົ້າຊິຜ່ານບໍ່ ແຕ່ວ່າຮູ້ແລ້ວວ່າມັນລົງຂຸມມົງໝໍ້ໜຶ່ງຫັ້ນ ຂ້ານ້ອຍ ມົງໝໍ້ໜຶ່ງ ມົງກະດູກຫັ້ນ ບໍ່ ໂອ້ ສະແດງ ກະດູກກົວໄວ້ ຂ້ານ້ອຍກໍໄປເຄຍເບິ່ງ ໂອ້ ສະແດງວ່າພໍ່ໃຫຍ່ນີ້ ຫຼືວ່າແມ່ໃຫຍ່ນີ້ເຜົາສັບແລ້ວ ເປັນງູເຜົາສັບແລ້ວ ແຕ່ວ່າຈະເປັນຜູ້ໃດບໍ່ຈັກ ໂດຍ ແຕ່ມົງໃດເຂັດໆ ມົງໃດທີ່ຫວງຊັບເກັ່ງໆ ສະແດງວ່າເຂົານີ້ຫວງຊັບ ຂ້ານ້ອຍ ນີ້ແຫຼະ ເຮົາເຂົ້າຜີປາສາດນີ້ ມັນມີເຫດຜົນຕ່າງໆນານາ ເປັນຫຍັງຄົນເຮົາຈຶ່ງເປັນຜີເປດ ແຕ່ຢາກຈະຊື່ນີ້ບໍ່ເປັນເດ້ ຂ້ານ້ອຍ ຄືຢາກເຂົ້າຢາກນ້ຳນີ້ບໍ່ເປັນຜີເປດເດ້ ຂ້ານ້ອຍ ໂດຍ ແຕ່ວ່າເປັນຜີເປດນີ້ ຄືຢາກໄດ້ຂອງຜູ້ອື່ນເປັນຂອງຕົວເອງເດ້ ຂ້ານ້ອຍ ຄືຢາກໄດ້ຊັບຂອງຜູ້ອື່ນເປັນຂອງຕົວເອງ ອັນນີ້ຄືເປັນຜີເປດເດ້ ຂ້ານ້ອຍ ໂດຍ ແຄ່ຫິວນີ້ບໍ່ເປັນ ອາດຈະເປັນສຳພະເວສີໜ້ອຍໆບໍ ຂ້ານ້ອຍ ແລ້ວວ່າຕົວນີ້ກໍບໍ່ຮູ້ຄືກັນ ແຕ່ວ່າຂ້ານ້ອຍພິຈາລະນາເບິ່ງນຳໃນຈິດຂ້ານ້ອຍນະ ແຕ່ວ່າເປັນຫຍັງຄົນເຮົາຈຶ່ງເປັນຜີເປດ ເວລາເຈີໃນຜີປາສາດນີ້ ຂ້ານ້ອຍ ຖ້າວ່າໄປຜູ້ດຽວໄດ້ ຂ້ານ້ອຍໄດ້ ໂດຍ ບາງຜີປາສາດ ແຕ່ລະຜີປາສາດນີ້ ມັນຍ່າງນີ້ ຍ່າງປຶບ ແບບວ່າສຽງ ໄດ້ຍິນສຽງນະ ເຮົາໄດ້ຍິນໃນຫູເຮົາ ຄືມື້ຄືນນະ ນອນໃນຖ້ຳເນາະ ໂດຍ ໃສ່ເສື້ອສີຕາກະໂລໄປ ແຕ່ວ່າພາບດວງຕາເປັນນິມິດ ຢ່າໄປເຊື່ອຕົວນີ້ ໂອ້ຍ ລູກເອີຍ ທໍລະມານເຫຼືອເກີນເດ້ ກະຊິບໃສ່ຫູ ແຕ່ວ່າມັນບໍ່ແມ່ນເລື່ອງຈິງເດີນີ້ເດີ ອັນນີ້ແຄ່ເວົ້າເລົ່າສູ່ກັນຟັງ ແຄ່ເປັນນິມິດຊື່ໆ ໂດຍ ເພາະວ່າກໍຄິດໃນໃຈຢູ່ນະ ຄິດຢູ່ ມັນກໍຮູ້ເດ້ ປູ່ກໍຮູ້ວ່າ ໂອ້ ຄິດຫຍັງ ໂອ້ ດຽວຊິນັ່ງສະມາທິແຜ່ເມດຕາ ໂດຍ ແລ້ວແຕ່ກຳແລ້ວແຕ່ເວນ ຊິໄດ້ຮັບຫຼືບໍ່ໄດ້ຮັບຫັ້ນນະ ຂ້ານ້ອຍວ່ານະ ໂດຍ ແຕ່ຄິດໃນໃຈ ແຕ່ວ່າຜູ້ຮູ້ ມັນຮູ້ເດ້ ຂ້ານ້ອຍ ມັນຮູ້ວ່າຄິດຫຍັງ ມັນຮູ້ວ່າປຸງແຕ່ງຫຍັງ ໂອ້ ໝໍນີ້ ມັນຄິດ ໂອ້ ມັນຮູ້ ໂອ້ ມັນໄດ້ຍິນຫັ້ນນະ ແລະທີນີ້ ເຮົາວ່າອັນໂຕຮູ້ນີ້ ອັນຜູ້ຮູ້ນີ້ ມັນຊວນໄປປຸງແຕ່ງຕໍ່ຫັ້ນນະ ເຮົາໄປເຫັນມັນນະ ຂ້ານ້ອຍ ທັງໆທີ່ຈິດນີ້ຫຼັບຢູ່ ແຕ່ວ່າມັນພິຈາລະນາ ຂ້ານ້ອຍ ໂອ້ ທີ່ຈິດຄົນເຮົານີ້ເປັນຫຍັງ ບາງຄົນມັນຫຼົງຮູ້ວ່າຕົວເອງຮູ້ ໂດຍ ຫັ້ນນະ ຮູ້ແລ້ວເຮັດໃຫ້ຕົວເອງອັດຕາມັນສູງ ຂ້ານ້ອຍ ເຂົ້າໃຈບໍ່? ໂດຍ ແລະມັນບໍ່ຍອມຄົນ ຫຼົງຮູ້ກັບຜູ້ຮູ້ມັນຕ່າງກັນເດ້ ຂ້ານ້ອຍ ຫຼົງຮູ້ນີ້ຄືອວດ ຂ້ານ້ອຍ ຄືອວດຮູ້ ເລີຍກໍເລີຍວ່າເຮັດໃຫ້ຕົວເອງຫຼົງ ຫຼົງຫຍັງ? ຫຼົງຮູ້ເລີຍອອກຈາກຕົວຮູ້ນັ້ນບໍ່ໄດ້ ຂ້ານ້ອຍ ເຂົ້າໃຈບໍ່? ໂດຍ ວ່າຕົວເອງມີປັນຍານະ ໂດຍ ແລ້ວກໍ ແລ້ວເຮົາມັນພິຈາລະນາຕໍ່ວ່າ ໂອ້ ໄປເຮັດຈັ່ງໃດຈຶ່ງຜິດ ຈັ່ງຊິທຳລາຍຜູ້ຮູ້ໄດ້ ແລະຈິດທຸກໜຶ່ງອະ ມັນໂຜ່ຂຶ້ນມາວ່າ ເຮົາທຳລາຍມັນບໍ່ໄດ້ດອກ ແຄ່ຮູ້ວ່າມັນຮູ້ຊື່ໆ ໂດຍ ແລະເຮົາໄປບໍ່ປຸງແຕ່ງຕໍ່ ຂ້ານ້ອຍ ໂດຍ ບໍ່ໄປປຸງແຕ່ງຕໍ່ ແລະມັນກະແຄ່ຮູ້ມັນ ມັນກະຫາຍໄປ ມັນກະຫາຍໄປ ຮູ້ຊື່ໆ ມັນກະຫາຍໄປ ແຕ່ວ່າຄົນເຮົານີ້ໄປທຸກນຳຜູ້ຮູ້ກໍມີໄດ໋ ຂ້ານ້ອຍ ໂດຍ ຊິທຳລາຍມັນ ທຳລາຍຈັ່ງໃດ? ທຳລາຍຜູ້ຮູ້ ໂດຍ ອັນນີ້ເວົ້າມາຮອດອານາປານະສະຕິອີກໄດ໋ນີ້ນະ ໂດຍ ເລື່ອງຜີຈົບແລ້ວ ມີໝົດ ມີໝົດ ແລະຊິທຳລາຍຜູ້ໃດ? ແຄ່ຮູ້ມັນຊື່ໆ ບໍ່ຕ້ອງທຳລາຍ ເລື່ອງຜູ້ຮູ້ນີ້ບໍ່ຕ້ອງທຳລາຍ ແຄ່ຮູ້ຊື່ ຄັນຮູ້ມັນດຸໆ ເຫັນ ເຫັນມັນດຸ ໆ ເຫັນມັນດຸໆ ໂດຍ ແລ້ວກໍດັບໄປ ເຫັນແລ້ວມັນກໍດັບໄປ ເຫັນແລ້ວມັນກໍຫາຍໄປ ດຽວເຮົາຈະສະຫວ່າງຂຶ້ນ ສະຫວ່າງຂຶ້ນ ຂ້ານ້ອຍ ໂດຍ ບໍ່ຕ້ອງໄປທຳລາຍຫຍັງ ອີຫຍັງກໍແລ້ວແຕ່ ກິເລດຈອນມາຊົ່ວຄາວມັນກໍໄປ ຂ້ານ້ອຍ ໂດຍ ກິເລດຈອນມາມັນກໍໄປ ຖ້າເຮົາບໍ່ໄປຍຶດ ບໍ່ໄປຄຸຍກັບກິເລດ ໄປຄຸຍກັບມັນ ໄປຕ້ອນຮັບມັນ ຄືເຮົາໄປເວົ້າກັບມັນຫັ້ນນະ ໂດຍ ໄປຕ້ອນຮັບ ໂອ້ ເອົານ້ຳ ເອົາທ່າ ເອົາຫຍັງອີເຢັນໃຫ້ມັນກິນ ໂດຍ ຄືວ່າມັນຢາກຫຍັງກໍໄປຕ້ອນຮັບມັນ ໂອ້ ມັນຢາກນັ້ນ ເຮົາໄປປຸງແຕ່ງໄປຊື້ໃຫ້ມັນລະ ມັນກໍແຮ່ງໄດ້ໃຈ ມັນກໍໄດ້ໃຈ ໃຫ້ກໍໄດ້ໃຈຂອງມັນລະ ແຕ່ນີ້ ອານາປານະສະຕິນີ້ນະ ຖ້າເຮົາຈະເລີນດີໆນະ ຂ້ານ້ອຍ ເຫັນບໍ່? ເປັນຫຍັງ ໂດຍ ເກີດຊາດໃດພົບໃດ ເຮົາຕ້ອງມີອະລິຍະຊັບຕິດໂຕເຮົາມາ ຄືວ່າ ໂອ້ຍ ຊາດທີ່ແລ້ວເພິ່ນເຮັດບຸນດີ ໂດຍ ເພິ່ນເຮັດຫຍັງດີ ໂດຍ ມັນເລີຍຕິດມາຊາດນີ້ ໂດຍ ເພາະວ່າ ຂ້ານ້ອຍໄປພິຈາລະນາເບິ່ງວ່າ ເພາະວ່າທາດສີ່ຂັນຫ້ານີ້ມັນແຕກໄປ ຂ້ານ້ອຍ ແຕ່ຈິດມັນບໍ່ໄດ້ແຕກເດ້ ໂດຍ ເພາະວ່າບຸນໂຕນີ້ນະ ເຈົ້າຈະເລີນຝັງອະລິຍະຊັບຕົວເອງນີ້ນະ ດ້ວຍຮັກສາສິນ ບຳເພັນພຽນພາວະນານີ້ນະ ມັນຕິດໃນຈິດເດ້ ຂ້ານ້ອຍ ໂດຍ ມັນບໍ່ໄດ້ຕິດໃນຮ່າງກາຍເດ້ ໂດຍ ຈິດກັບຮ່າງກາຍມັນຄົນລະຢ່າງກັນເດ້ຂະນ້ອຍ. ຕ້ອງແຍກແຍະວ່າບາງຄົນຫາ ຄືເດັກນ້ອຍເຂົາຄິດວ່າມັນຕາຍແລ້ວມັນຈົບ ຄືຢູ່ໃນຜີປາສາດຄືຕອນນີ້ ຕາຍແລ້ວກໍແລ້ວ ແລ້ວໄປ. ແຕ່ວ່າບຸນກັບບາບມັນບໍ່ແລ້ວເດ້ຂະນ້ອຍ. ໂດຍ. ເຈົ້າເຮັດຫຍັງໄວ້ຕອນມີຊີວິດຢູ່? ໂດຍ. ເຈົ້າສະສົມອະລິຍະຊັບບໍ່? ຂຸດນ້ຳບໍ່ ກໍ່ສາລາ ຮັກສາສິນ ບຳເພັນພຽນພາວະນາບໍ່? ໄດ້ຈະເລີນສະມາທິບໍ່? ຈະເລີນອານາປານາສະຕິບໍ່? ອານາປານາສະຕິນີ້ ຖ້າເຈົ້າຈະເລີນນະ ເຈົ້າຊິເກີດພົບໃດຊາດໃດ ມັນກໍບໍ່ເສື່ອມຂະນ້ອຍ. ໂດຍ. ເຈົ້າເກີດໄປປຶບ ຊາດໜ້າປຶບ ເຈົ້ານັ່ງສະມາທິໜ້ອຍໜຶ່ງ ເປັນຫຍັງລະນຶກຊາດໄດ້? ຍ້ອນວ່າເຈົ້າສະສົມມາ ໂດຍ. ຫຼາຍພົບຫຼາຍຊາດ. ເປັນຫຍັງໄດ້ສະມາທິໄວ? ຍ້ອນວ່າເຮົາສະສົມຫຼາຍພົບຫຼາຍຊາດ. ມັນເລີຍຕິດມາໃນດວງຈິດໃດ໋. ບໍ່ແມ່ນວ່າເຮົາຕາຍໄປແລ້ວມັນຈົບ. ອັນນັ້ນຄວາມຄິດຂອງຊາວບ້ານ. ໂດຍ. ບໍ່ແມ່ນນັກພາວະນາໃດ໋. ຄັນນັກພາວະນາມາຮອດຂັ້ນແຍກນາມ ແຍກຮູບ ແຍກທາດ ແຍກຂັນ ມັນຊິຕິດໂຕ ເຮົາຈະຮູ້ເລີຍວ່າອີ່ຫຍັງຕິດໂຕເຮົາໄປ. ຈະບໍ່ກ້າເຮັດ ຈະບໍ່ກ້າອອກນອກລູກນອກທາງ ອອກນອກສຳມາສຳພຸດທະເຈົ້າ ບໍ່ອອກນອກພະພຸດພະທຳພະສົງ ຈະບໍ່ກ້າເຮັດຢ່າງອື່ນເລີຍ ເພາະວ່າມັນເຫັນແລ້ວເດ້. ໂດຍ. ວ່າບາບ ສິ່ງນີ້ມັນບາບ ມັນບໍ່ແມ່ນເສັ້ນທາງຂອງພະພຸດທະເຈົ້າສອນ. ສິ່ງນີ້ມັນອອກນອກລູກນອກທາງແລ້ວ ບໍ່ເຮັດໄດ້ຂະນ້ອຍ. ຖ້າວ່າເຮົາໄປເຮັດ ເຮົາກໍຍັງໄລ່ຕາມໂລກຂະນ້ອຍ ໄລ່ຕາມໂລກ ມັນບໍ່ທັນໄປແກ້ໂລກ. ຄືເຮົາໄປຕົກແຕ່ງໃຫ້ມັນສວຍງາມໂລກໃບນີ້ ທີ່ຈິງແລ້ວ ຄັນມັນງາມພາຍໃນຂະນ້ອຍ ເຫັນບໍ່? ຄົນນະ ຖ້າມັນດີພາຍໃນ ພາຍນອກມັນກໍດີແມ່ນບໍ່ຂະນ້ອຍ? ໂດຍ. ຖ້າງາມພາຍໃນ ພາຍນອກມັນກໍດີແມ່ນບໍ່ຂະນ້ອຍ? ໂດຍ. ມັນກໍງາມພາຍນອກແມ່ນບໍ່? ນີ້ຄືກັນນີ້ແຫຼະ ມັນປ່ຽນເຂົ້າມາວ່າ ຖ້າວ່າພາຍໃນເຮົາມີຊັບ ມີສິນ ມີອະລິຍະຊັບ ພາຍນອກເຮົາກໍຈະວາຈາດີ ຈະກະທຳດີແມ່ນບໍ່ຂະນ້ອຍ? ສາທຸ. ຖ້າພາຍໃນເວົ້າບໍ່ດີ ພາຍນອກກໍເວົ້າບໍ່ດີຂະນ້ອຍ. ໂດຍ. ແມ່ນບໍ່? ກະທຳບໍ່ດີ ຄິດບໍ່ດີ ເມື່ອເຈົ້າຄິດບໍ່ດີແລ້ວ ເຈົ້າກໍທຳບໍ່ດີ. ອັນນີ້ແຫຼະເຂົາເອີ້ນວ່າ ຖ້າງາມພາຍໃນແຫຼະ ຕ້ອງງາມພາຍນອກແມ່ນບໍ່ນ້ອຍ? ໂດຍ. ນີ້ແຫຼະ ມັນຈະຕິດໂຕເຮົາໄປທຸກພົບທຸກຊາດ. ຖ້າເຈົ້າຈະເລີນອານາປານາສະຕິນະ ເຈົ້າຢາກໄດ້ຫຍັງ? ຢາກໄດ້ຄວາມສະຫງົບກໍຢູ່ນີ້ ຢາກໄດ້ຄວາມສຸກກໍຢູ່ນີ້ ຢາກໄດ້ລິດ ຢາກໄດ້ເດດ ຢາກໄດ້ຊານ ຢາກໄດ້ຍານ ຢາກໄດ້ອະພິນຍາ ຢາກໄດ້ຫຍັງ ຢູ່ນີ້ໝົດຂະນ້ອຍ. ໂດຍ. ຢູ່ໃນອານາປານາສະຕິ ຢູ່ດັ່ງນີ້ ແຕ່ວ່າຢ່າຫຼົງມັນ ເມື່ອຫຍັງກໍຕ້ອງປ່ອຍ ຕ້ອງວາງ ເຖິງທີ່ສຸດທ້າຍແລ້ວ ເພາະວ່າອານາປານາສະຕິນີ້ ມັນເຮັດໃຫ້ເຈົ້າພົ້ນທຸກ. ໂດຍ. ສິ່ງໃດທີ່ເປັນທຸກ ຍ້ອນຫຍັງເຮົາຈຶ່ງເປັນທຸກ? ເຮົາຕ້ອງຕາມຫາເຫດຜົນຕົວນີ້ ເຮົາເກີດມາເອົາຫຍັງ? ຫຼາຍລົບ ຫຼາຍພົບ ຫຼາຍຊາດ ກອງກະດູກ ເບິ່ງໃນຜີປາສາດນີ້ ເຊັງເພັງ ຫຼາຍພົບຫຼາຍຊາດແລ້ວຂະນ້ອຍ ມີແຕ່ຫົວກະໂຫຼກແມ່ນບໍ່ຂະນ້ອຍ? ແມ່ນແລ້ວ. ຊາດໃດຊາດໃດເຮົາກໍຈະຕາຍ ຊາດໃດຊາດໃດເຮົາກໍຫາທາງອອກບໍ່ເຈີ ແຕ່ພະພຸດທະເຈົ້າເຮົາຫາທາງອອກເຈີແລ້ວຂະນ້ອຍ. ໂດຍ. ເພິ່ນເຖິງສອນເຮົາ ເຖິງສອນເຮົາ ໃຫ້ເຮົາເດີນຕາມເພິ່ນ. ຍ້ອນຫຍັງ? ຍ້ອນວ່າເພິ່ນເຫັນແສງສະຫວ່າງ ແສງສະຫວ່າງແຫ່ງທຳກໍຄືທາງຫຼຸດພົ້ນ ຄືບໍ່ເກີດບໍ່ຕາຍ. ໂດຍ. ປຸຖຸຊົນເຮົານີ້ກະເດີນຢູ່ ເຮັດຢູ່ ແຕ່ເຮັດແບບຫຍັງຂະນ້ອຍ? ເຮັດແບບມາສັດທາ ບໍ່ ແບບວ່າແປະໆບາງໆ ບໍ່ເຕັມຮ້ອຍ ບໍ່ເຕັມຮ້ອຍ. ໂດຍ. ເຮັດໄປແລ້ວກະເຈີໝ່ອງນີ້ແຊບໆ ກະຢຸດນີ້ ເຈີມ່ວນໆ ກະຢຸດນີ້. ໂດຍ. ໄປ ເໝືອນກັບວ່າເຮົາໄປງົມແມ່ນ້ຳສະໝຸດອະ ບໍ່ເຈີຫຍັງຂະນ້ອຍ. ໂດຍ. ຍ້ອນຫຍັງ? ພໍບໍ່ເຈີຫຍັງແລ້ວ ເຮົາກໍຖອຍອອກ ຖອຍອອກ ເພາະວ່າຈິດເຮົາບໍ່ເຕັມຮ້ອຍເດ້ຂະນ້ອຍ. ແມ່ນ. ສາສະໜາພຸດນະ ຄົນຈິງ ທຳຈິງ ລົງມືຈິງ ກະທຳຈິງ ເຮັດຈິງ ສັດທາຈິງ ໄດ້ຈິງເນາະ ມອບກາຍຖວາຍຊີວິດ ເຮັດ ມີແຕ່ພະພຸດ ພະທຳ ພະສົງ ສັກມື້ໜຶ່ງເຮົາຕ້ອງເຈີເສັ້ນທາງສະຫວ່າງ ເຫັນລົມແລ້ວ ລະອຽດແລ້ວ ເຮົາຈະສະຫງົບສຸກ ນິ່ງແລ້ວຈະສະຫງົບສຸກ. ຖ້າເກີດເຮົາຍັງບໍ່ນິ່ງ ເຮົາກໍເຮັດຕໍ່ໄປ ຈະເລີນຕໍ່ໄປ ເບິ່ງລົມ ເບິ່ງຈິດ ເບິ່ງລົມ ເບິ່ງຄວາມຄິດ ເບິ່ງໄປນີ້ ເບິ່ງມັນໄປເລື້ອຍໆ. ຄົນທີ່ເຂົາເຫັນແລ້ວ ເປັນຫຍັງເຂົາເຫັນ? ຍ້ອນວ່າເຂົາລົງມືຈິງ ທຳຈິງ ປະຕິບັດຈິງ. ໂດຍ. ຄົນທີ່ເຮັດເລາະໆແຫຼະໆ ເຮັດຫຍັງ? ເຫັນແຕ່ກິເລດຕົວເອງ ເຫັນແຕ່ຄວາມຢາກ ຍິ່ງປະຕິບັດຍິ່ງຢາກ ຍິ່ງປະຕິບັດຍິ່ງຕັນຫາຍິ່ງຫຼາຍຂຶ້ນ ເນາະ ມີແຕ່ເພີ່ມແຕ່ຄວາມຢາກ. ສາສະໜາພຸດ ປະຕິບັດທຳເພື່ອບໍ່ຢາກໄດ້ ບໍ່ຢາກມີ ບໍ່ຢາກດີ ບໍ່ຢາກເປັນ ໄປຮອດສູນ ເພື່ອມັນລົດ ລົດຫຍັງ? ຄືລົດອັດຕາຕົວຕົນ ລົດທິດຖິມານະ ລົດທຸກສິ່ງທຸກຢ່າງ ຈົນເບົາບາງຈາກກິເລດ ຄືເອົາອອກອະ ບໍ່ແມ່ນເອົາເຂົ້າ ເອົາອອກເດ້. ໂດຍ ທຸກສິ່ງທຸກຢ່າງມັນຈະເຂົ້າມາເອງ ເອົາອອກໃຫ້ມັນໝົດ ໃຫ້ມັນເບົາ ປຽບສະເໝືອນເຮືອນີ້ນະ ນີ້ນະ ຈອກນີ້ເອົາເທນ້ຳໄປນີ້ ມັນໜັກນ້ຳມັນກໍຈົມແມ່ນບໍ່ຂ້ານ້ອຍ? ໂດຍ ຄັນເອົາອອກ ເອົາລອຍມັນກໍລອຍແມ່ນບໍ່ຂ້ານ້ອຍ? ນີ້ແຫຼະ ລອຍກໍໄປໃສບັດນີ້? ໄປສູ່ສຸຄະຕິເນາະ. ໂດຍ ມົນຍາເພັດບັດນີ້. ຂ້ານ້ອຍເວົ້າຫຼາຍຜູ້ດຽວແຫຼະເນາະ. ແນວບໍ່ປ່ອຍຂ້ານ້ອຍເວົ້າກໍບໍ່ ຟັງຢ່າງດຽວເລີຍ. ໂອ້ຍ ໂດຍ ມົນ ມົນ ໂອ້ຍ ໃຫ້ຄົນມັກຟັງຢູ່ແລ້ວ. ໂດຍ ສາທຸ. ກໍຈັ່ງວ່າຄົນເຮົາຕາຍແລ້ວຖິ້ມຮ່າງກາຍ ອຸປະມາເໝືອນທຽນເຫຼັ້ມໜຶ່ງ ແລ້ວກໍໄປຕໍ່ອີກທຽນເຫຼັ້ມໜຶ່ງ ແມ່ນບໍ່? ທຽນເຫຼັ້ມນີ້ກໍຕ້ອງຖິ້ມແນ່ເນາະ ແມ່ນບໍ່? ໂດຍ ໄຟອັນນັ້ນຕໍ່ໄປ ນີ້ເອີ້ນວ່າມັນສົ່ງຕໍ່ ສົ່ງຕໍ່ໄປອີກທຽນເຫຼັ້ມໜຶ່ງ ເອີ້ນວ່າປັນຍາສົ່ງຕໍ່ບໍ່? ປັນຍາທີ່ວ່າຍາວວ່າປັນຍາສົ່ງຕໍ່ບໍ່? ມັນສົ່ງຕໍ່ໄປອີກບໍ່? ຈາກຕົວເກົ່ານະ. ໂດຍ ປັນຍາສົ່ງຕໍ່ ປັນຍານີ້ມັນຕ້ອງເວົ້າ ແຕ່ວ່າສະມາທິສະມະຖະນີ້ ມັນຕ້ອງຕິດໄປຂ້ານ້ອຍ ແລະ ປັນຍານັ້ນກໍເຮົາກໍຕ້ອງຈູນ ມັນກໍຕ້ອງກັບຄືນມາຄືເກົ່ານະຂ້ານ້ອຍ. ເພາະວ່າມັນຍັງບໍ່ທັນໝົດຢ່າງເດ້ຂ້ານ້ອຍ. ຖ້າວ່າໝົດຢ່າງ ໝົດຢ່າງແລ້ວ ມັນກໍຊິບໍ່ອອກ ປຽບກັບຕົ້ນໄມ້ນີ້ນະຂ້ານ້ອຍນີ້ນະ. ໂດຍ ໂດຍ ຖ້າເກີດວ່າຮາກນີ້ນະ ສະມາທິເຮົາເຕັງໄປນີ້ນະ ເຮົາບໍ່ໃຫ້ຜົນມັນນີ້ນະ ຮາກມັນກໍຕາຍແມ່ນບໍ່ຂ້ານ້ອຍ? ໂດຍ ເມື່ອຕາຍແລ້ວໝົດຢ່າງແມ່ນບໍ່ຂ້ານ້ອຍ? ຖ້າເກີດວ່າເຮົາຫົດນ້ຳມັນເດ້ຂ້ານ້ອຍ ຫົດນ້ຳໃຫ້ນ້ຳມັນຕະຫຼອດ ມັນກໍຟື້ນຂຶ້ນມາຄືນບໍ່? ມັນກໍໃບໄມ້ມັນກໍຂຽວງາມອີກນະຂ້ານ້ອຍ. ເໝືອນກັບຢາງ ເໝືອນກາມະຄຸນເຮົາຄືກັນຂ້ານ້ອຍ. ຖ້າເກີດວ່າ ອັນນີ້ບໍ່ໄດ້ເວົ້າແບບວ່າອັນນັ້ນດອກ ຖ້າເກີດວ່າເຮົາເຕີມອາຫານໃຫ້ມັນນະຂ້ານ້ອຍ ບໍ່ຍອມຕັດລາຄະນະ ມັນກໍຍັງມີເດ້ຂ້ານ້ອຍ. ໂດຍ ຖ້າເກີດວ່າເຮົາບໍ່ໃຫ້ອາຫານມັນເດ້ ມັນກໍ ມັນກໍເບິດໄປເນາະ ເບິດໄປ ເບິດໄປ ມັນກໍຕາຍຂ້ານ້ອຍ. ເມື່ອຕາຍແລ້ວປຶບ ມັນຈະມີຄວາມສຸກຢ່າງມາກມາຍມະຫາສານ ເຈົ້າຊິສົມບູນແບບເລີຍ. ສະແດງວ່າຕ້ອງມາໃຊ້ສະມະຖະ ແລ້ວກໍວິປັດສະນາຕື່ມອີກ ເພື່ອ ໂດຍ ຂົ່ມໃຫ້ມັນເບິດເນາະ. ໂດຍ ຂົ່ມໃຫ້ຢ່າງໃຫ້ເບິດນະ. ແມ່ນ ນີ້ ເມື່ອສະມະຖະກັບວິປັດສະນາມັນມີປັນຍາໃນໂຕຂອງມັນເອງ ໂດຍ ໂດຍ ຂົ່ມມັນຈົນເບິດເຊື້ອເບິດຢ່າງເນາະ. ໂດຍ ອໍ ເຮົາຕ້ອງຮູ້ຂ້ານ້ອຍ ໂດຍ ຕ້ອງຮູ້ລົມ ຮູ້ລົມ ຮູ້ຄວາມຄິດ ໂດຍ ແລ້ວກໍຮູ້ເວທະນາ ແລ້ວກໍຮູ້ວ່າສັນຍາມັນເຫຼືອຫຍັງຂ້ານ້ອຍ. ໂດຍ ອັນນີ້ມັນຄູ່ຄຽງ ມັນຈະເຮັດໂອໂຕ້ ຜູ້ຮູ້ຂ້ານ້ອຍ ມັນທຳງານແບບເປັນວົງຈອນເນາະ. ໂດຍ ເປັນວົງຈອນຂອງມັນເອງ. ໂດຍ ເຮົາຮູ້ແລ້ວ ໂດຍ ເຮົາບໍ່ຕ້ອງໄປເຮັດຫຍັງ ແຄ່ຮູ້ມັນຊື່ໆ ແລ້ວມັນກໍປ່ອຍ. ໃຜເປັນຜູ້ຮູ້ ແລະ ໃຜເປັນໄປຕໍ່ ເຫັນບໍ່? ໂດຍ ເວລາຍາມນັ່ງ ເວລາເຮົາສຳຜັດເອງກໍໄດ້ນະຂ້ານ້ອຍນະ ບໍ່ຕ້ອງໃຫ້ຂ້ານ້ອຍບອກ. ເວລານັ່ງສະມາທິໄດ້ປຶບນີ້ ອັນໂຕຂີ້ຄ້ານນະ ມັນຈະຊວນອອກ ໃຜເປັນ ແລະ ໃຜເປັນຜູ້ຮູ້ຊວນອອກນະ? ໂດຍ ເຮົາເບິ່ງນະ ໂອ້ ໝໍນີ້ເປັນກິເລດ. ໃຜເປັນ ໃຜຮູ້ວ່າໝໍນີ້ເປັນກິເລດ? ເຮົາຮູ້ມັນຊື່ໆ ໂອ້ ໂດຍ ອັນນີ້ມັນຈອນມາຊົ່ວຄາວ ມາຊົ່ວຄາວ ໂດຍ ມາຈອນມາ ດຽວເຮົາບໍ່ສົນໃຈມັນ ຄືເຮົາບໍ່ຕ້ອນຮັບມັນ ມັນກໍໄປຂ້ານ້ອຍ. ໂດຍ ເຮົາກໍສະຫງົບໄດ້ຂ້ານ້ອຍບັດນີ້. ໂດຍ ເຮົາກໍສະຫງົບນິ່ງຂຶ້ນ ນິ່ງຂຶ້ນ ນັ່ງປຶບ ນິ່ງຍິ່ງກັບຜິວໄຫວ ເໝືອນກັບ ເວົ້າຕາມຊື່ເລີຍ ເໝືອນກັບອະລິຍະເຈົ້າເລີຍ. ໜັງກັບ ໂດຍ ເໝືອນກັບໜັງໃນພື້ນທີ່ວ່າບໍ່ມີ ບໍ່ມີເບາະ ບໍ່ມີຫຍັງ ໜັງເໝືອນກັບໃນກາງອາກາດແຫຼະຂ້ານ້ອຍ. ໂດຍ ໂດຍ ມັນບໍ່ມີເວທະນານະ. ໂດຍ ຈົນຮອດ 3-4 ຊົ່ວໂມງ ຈົນມັນອີ່ມຈາກອານາປານະສະຕິແລ້ວ ມັນຈະຄາຍອອກ ຄາຍອອກຈາກປຶບ ມັນຈະພິຈາລະນາ ໂອ້ ສຸກນີ້ກໍບໍ່ທ່ຽງ. ນີ້ ໃຫ້ຈື່ໄວ້ເດ້ ວ່າເວລາເຮົາຕິດສຸກນີ້ຂ້ານ້ອຍ ມັນເບົາ. ບາງຄັ້ງນະ ບາງຄົນນະຂ້ານ້ອຍ ນັ່ງສະມາທິໄປ ເຫັນລົມລະອຽດໜ້ອຍໜຶ່ງ ປຶບ ລົມຫາຍປຶບ ບາງຄົນກໍຢ້ານ ບາງຄົນກໍຕິດ ໂອ້ ມັນເບົາ ເບົາ ຊິເຫາະ ຊິເຫາະ ຟຶບ ລຸກແລ່ນໄປເລີຍ. ບາງຄົນເຫັນເງົາ ເຫັນເງົາປຶບ ໂອ້ ວ່າຂອງຈິງຂ້ານ້ອຍ. ບາງຄົນກໍຊິເຈີສະພາວະນີ້ ມັນຫຼາຍຢ່າງ. ບາງຄົນກໍຈະມີນິມິດເຫັນອັນເທວະດານຸ່ງຜ້າຂາວມາສອນຂ້ານ້ອຍ. ບາງຄົນກໍຈະມາຊຸງຊວນ ບາງຄົນກໍຈະມານິມົນ. ອັນນີ້ສະພາວະມັນແລ້ວແຕ່ຂັ້ນຕອນ. ບາງຄົນກໍຊິມານວດມາບີບໃຫ້. ໂດຍ ອັນນີ້ຫຼາຍຂັ້ນຕອນຂ້ານ້ອຍ ແຕ່ວ່າໃຫ້ເຮົາຮູ້ຊື່ໆວ່າເຂົາມານວດໃຫ້. ມັນສະບາຍກໍສະບາຍ ໃຫ້ຮູ້ຊື່ວ່າເຂົາມາສອນເຮົາ ໂດຍ ໃຫ້ຮູ້ຊື່ເຂົາມານິມົນເຮົາ ໂດຍ ໃຫ້ຮູ້ລະ ເຮົາຊິໄປຕາມນິມິດບໍ່? ຖ້າເຮົາໄປກໍເຮົາໄປວັດຈິດເຮົາວ່າເຮົາເກັ່ງສ່ຳໃດ ເຮົາຮ້ອຍສ່ຳໃດທີ່ໄປກັບເຂົານັ້ນ. ຖ້າຮ້ອຍແລ້ວ ເຈົ້າເຂົ້າຜີປ່າຊ້າແລ້ວ ຄືຈັ່ງຊີ້ນີ້ ນັ່ງເລີຍ ບໍ່ຕ້ອງສົນໃຈຫຍັງ ນັ່ງ ມັນຊິຊວນໄປໃສກໍບໍ່ໄປ ນັ່ງເບິ່ງລົມເບິ່ງຈິດຢູ່ຫັ້ນ ເບິ່ງຄວາມຄິດ ນັ່ງເບິ່ງມັນຊື່ໆນີ້ນະ. ໂດຍ ບໍ່ຕ້ອງໄປໃສ ເບິ່ງມັນ ໂອ້ ມັນຄິດຫຍັງກໍ ໂອ້ ຮູ້ມັນຊື່ໆ ແລ້ວກໍປ່ອຍມັນໄປ ເຂົາເນາະ. ບໍ່ຕ້ອງໄປສົນໃຈຫຍັງມັນ ໄອ້ຫຍັງຈະມາຫຍັງກໍແລ້ວແຕ່ ມັນຈະມາທາງສຽງ ມັນຈະມາທາງຕາ ມັນຈະມາທາງຫູ ມັນຈະມາທາງຫຍັງ ກິ່ນ ກິ່ນນີ້ຈະເປັນ ໃນຜີປ່າຊ້ານີ້ຈະມັກຫອມໆ ບາງທີກໍເໝັນໆ. ໂດຍ ເໝັນຫຍັງເດ ເໝັນຄືເໝັນສາບສົບນີ້ນະ ອັນນັ້ນຜີເປດ. ອໍ ສຳຜັດມາເລີຍ ຊິເພດມາຂໍສ່ວນບຸນ ໂດຍ ເອົາເລີຍ ນັ່ງສະມາທິເລີຍ. ບາງທີກໍກິ່ນເທວະດາມັນຈະຫອມ ຫອມມາເລີຍ ມັນພໍໃຈ ກໍຮູ້ສຶກໄດ້ ມັນຈິດ ໂອ້ ຄືຫອມເດ້ ພໍໃຈເນາະ. ໂດຍ ດຽວມັນກໍມາເຂົ້າທາງນິມິດ ເປີດແກ້ຜ້າຂາວງາມໃສ່ເຈົ້າແລ້ວບັດນີ້. ອໍ ອັນນີ້ນັ້ນນະ ໄປເຫັນອາຍຸ 17 18 ມັນຂາວຄືປວກ ອັນນັ້ນຄືອັນຫຍັງກໍເອີ້ນ ອັນນັ້ນ ຄືຫ ยวກ ຫยวກກ້ວຍຫັ້ນນະ ໂດຍ ກົກກ້ວຍນະ. ໂອ້ຍ ຄວາມງາມນີ້ ເວົ້າຕາມຊື່ເລີຍ ໃນບ້ານເຮົານີ້ຫາທຽບບໍ່ຄ່ອຍມີດອກເນາະ ຂ້ານ້ອຍເນາະ. ແມ່ນແລ້ວ ອັນນີ້ຕ້ອງເຈີຈິດລະອຽດ ຍິ່ງລະອຽດຍິ່ງເຫັນສິ່ງພວກນີ້ ຍິ່ງລະອຽດຍິ່ງພໍ້. ບາງຄັ້ງນະ ນອນຢູ່ຊື່ໆນີ້ນະ ມາແກ້ຜ້າມາຊວນນະ ນັ່ງງາມໆ ຄວາມສູງນີ້ 2 ເມັດ ຂ້ານ້ອຍ ແລ້ວກໍຜົມນີ້ຍາວພຽງນີ້. ຖາມວ່າ ດຽວມັນສູນພັນ ໂອ້ຍ ຂ້ອຍນະ ຂໍສາທຸ ຂໍໃຫ້ມັນສູນພັນເຖີ ເຈົ້າໄປເຖີ ຂ້ອຍບໍ່ຢາກອັນຫຍັງ. ແມ້ກະທັ່ງໃນຄວາມຝັນນະ ຂ້ານ້ອຍ ໂດຍ ຂ້ານ້ອຍຍັງມີສະຕິ ບອກກະຊິບໃສ່ຫູ ດຽວມັນສູນພັນ ງາມແທ້ໆເດ້ ຂ້ານ້ອຍ. ສາທຸ ສາທຸ. ໂຕນີ້ຫັ້ນ ນັກປະຕິບັດເຮົາຢ່າຫຼົງໃດ໋ ຄືເວົ້າຈັ່ງຊີ້ລະ ລິດເດດອະ ມີສະເພາະໃຫ້ໃຊ້ ໃຫ້ໃຊ້ ໃຫ້ເດີນປັນຍາ ໂດຍ ໃຫ້ໄປຕັດຄວາມປຸງແຕ່ງ ໄປຕັດຄວາມຄິດ ໃຫ້ໄປຕັດຄວາມສິ່ງທີ່ອະກຸສົນນະ ຂ້ານ້ອຍເນາະ. ໂຕນີ້ ອັນກະແສພະລັງຈິດໂຕນີ້ນະ. ໂດຍ ເວລາເຮົາຕັດໄປ ຕັດໄປ ຕັດໄປເລື້ອຍໆ ຕັດໄປເລື້ອຍໆ ເອີ້ນວ່າຖອນອະນຸໄສ ຫຼືວ່າຖອນສັນຍາເນາະ ແມ່ນບໍ່? ລ້າງສັນຍາເນາະ ຖອນໄປ ປະມານເໝືອນນ້ຳໃນກວດ ແລ້ວເຮົາຖອກຖິ້ມເທື່ອລະໜ້ອຍ ເທື່ອລະໜ້ອຍ ມັນກໍເບິດແມ່ນບໍ່? ໂດຍ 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 ເມື່ອມັນເບິດໄປ ມັນກໍເຫືອດແຫ້ງ ເມື່ອມັນເຫືອດແຫ້ງ ເວລາເຮົາສະຕິມັນເດັ່ນ ມັນກໍຕັດກະແສນັ້ນໄວ້ ເອີ້ນວ່າມັນຊິເດັ່ນຢູ່ຈິດເຮົາແມ່ນບໍ່? ມັນຊິຮູ້ ແລ້ວຕັດ ຕັດ ຕັດໄປ ມັນຊິເບິດ. ນີ້ແຫຼະເຂົາເອີ້ນວ່າ ຄູບາອາຈານເພິ່ນວ່າ ຖອນຮາກ ຖອນໂຄນ ອັນສະມຸດທະເສດ ປະຫານກິເລດ ສິ້ນຊາກແມ່ນບໍ່? ແນວນີ້ເນາະ. ໂດຍ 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 ແມ່ນ ໂດຍ ໂດຍ ແມ່ນ ເຂົ້າໃຈ ເຂົ້າໃຈ ຍາດໂຍມເດີ ຈັ່ງຊີ້ແຫຼະ. ນີ້ເພິ່ນ ຄູບາອາຈານເພິ່ນເວົ້າມາ. ຖ້າເກີດວ່າເຮົາມາຮອດຈຸດຕົງນີ້ນະ ຂ້ານ້ອຍ ໂດຍ ເຮົາບໍ່ຕ້ອງໄປເຮັດຫຍັງມັນ ແຄ່ຮູ້ມັນຊື່ໆວ່າມັນມາປຶບ ໂອ້ ໂດຍ ມັນກໍຫາຍໄປແລ້ວ. ເໝືອນກັບຂະໂມຍຊິຂຶ້ນບ້ານຫັ້ນນະ ຂ້ານ້ອຍ ແມ່ນ ເມື່ອເຂົາຈະມາລັກຫຍັງ ມາລັກທີວີບໍ່ ລັກເຄື່ອງຊັກຜ້າເຈົ້າບໍ່ ເຈົ້າເຫັນປຶບ ມັນກໍໜີໄປແຫຼະ. ແມ່ນແລ້ວ. ອັນນັ້ນແຫຼະ ປຽບກັບ ບໍ່ແຕກຕ່າງກັບຕຳຫຼວດຈັບຜູ້ຮ້າຍ ຂ້ານ້ອຍ ຈີ້ມັນເຂົ້າໄປ ເນາະ. ເມື່ອເຮົາເຫັນມັນເລື້ອຍໆ ມັນກໍບໍ່ກ້າມາແມ່ນບໍ່? ບໍ່ກ້າມາ ເພາະເຮົາມີກ້ອງວົງຈອນປິດ ໂດຍ ຈັບມັນໄວ້ເດ້ ຂ້ານ້ອຍ. ໂດຍ ມັນກໍເຫັນ ໂອ້ ມັນເຫັນກ້ອງວົງຈອນແລ້ວໄປປຶບ ມັນກະອັນນັ້ນໄປ. ຄວາມສັງເກດມັນຊິວ່າ ໂອ້ ເຈົ້າຂອງບ້ານນີ້ມີສະຕິຕື່ນດີ ວ່າຮູ້ດີ ວ່າລະມັດລະວັງດີ ໂອ້ ບໍ່ກ້າໄປດອກ ມັນຊິຄິດວ່ານະ. ໂດຍ ເດີ ຕົວນີ້ເນາະ ນີ້ແຫຼະເອີ້ນວ່າສິ່ງທີ່ກິເລດກັບທຳມະ ມັນຈະຕ້ານກັນຈັ່ງຊີ້ເນາະ. ຈັ່ງວ່າໃຫ້ເຮົາເຂົ້າຫາທຳມະ ໃຫ້ເຮົາເຂົ້າຫາຄູບາອາຈານ ຄົບຄູບາອາຈານ ປະພຶດປະຕິບັດ ເຮົາບໍ່ລອງ ບໍ່ຮູ້ ບໍ່ເຫັນ ເຮົາຕ້ອງເອົາຈິງເອົາຈັງເນາະ ເນາະ. ໂດຍ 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 ກໍອະນຸໂມທະນາບຸນນຳຍ່າເພິ່ນ ກໍຖືວ່າເວົ້າມາຜ່ານເລື່ອງຜີແດ່ ເລື່ອງອານາປານະສະຕິແດ່ ໂດຍ ເລື່ອງຜູ້ຮູ້ແດ່ ໂດຍ ນີ້ສາມຢ່າງເດີ. ເປັນບົດຮຽນເນາະ. ໂດຍ ຖ້າເກີດວ່າໃຜຟັງແລ້ວ ໄດ້ຍິນແລ້ວ ໄປພິຈາລະນາເບິ່ງ ໄປໃຊ້ນຳໃຊ້ເບິ່ງ ໂດຍ ກະຜູ້ນັ້ນກໍຈະເປັນປະໂຫຍດແກ່ຜູ້ນັ້ນເນາະ. ໂດຍ ເພາະວ່າອັນນີ້ນະ ມັນເກີດຈາກການປະຕິບັດ ຂ້ານ້ອຍ. ໂດຍ ເກີດຈາກການ ບໍ່ແມ່ນຊິໄປນັ່ງກິນແລ້ວກໍນອນ ກິນແລ້ວກໍນອນ ແລ້ວມັນຊິເກີດ. ຖ້າເຮົາໄດ້ກຳລັງເຕັມທີ່ນະ ເຮົາບໍ່ຕ້ອງເຮັດຫຍັງ ແຄ່ຮູ້ຈັກສະພາວະທີ່ມັນເກີດຂຶ້ນ ໂດຍ ມັນຂະຫຍັບຕົວນີ້ນະ ຂະນ້ອຍ ແຄ່ມັນລຸກຂຶ້ນໄປຍ່າງນີ້ ສຳຜັດນີ້ ມັນຮູ້ສຶກນີ້ ປັນຍາມັນຈະເດີນເລີຍ ຂະນ້ອຍ ຈະເຂົ້າມາແຕກປ່ອງເລີຍ ຂະນ້ອຍ. ໂດຍ. ອັນນີ້ຄືສະຕິມັນແບບວ່າມັນກຳລັງສະມະຖະມັນເໜືອ ຂະນ້ອຍ. ກຳລັງມັນດີເນາະ. ກຳລັງມັນດີ ຂະນ້ອຍ ແຄ່ເຂົາຮູ້ສຶກ ແຄ່ຫຍ້ຳສັນເຂົ້ານີ້ ຂະນ້ອຍ ໂອ້ ມັນຮູ້ເລີຍ ມັນລົງຮອດໃສ ໄປຮອດໃສ ມັນສຳຜັດຂອງມັນເອງອະ ຂະໜາດຄຳເຂົ້າມັນສຳຜັດຍັງຮູ້ສຶກໄດ້ ຂະນ້ອຍນະ. ເອີ້ນວ່າສຳປະຊັນຍະ. ໂດຍ ອັນນີ້ ຄວາມຮູ້ມືຄີງ ຮູ້ສຶກໂຕນະ. ໂດຍ ຂະນ້ອຍ ອັນນີ້ຂະນ້ອຍບໍ່ຮູ້ ແຕ່ວ່າມັນເຮັດຫຍັງ ໂດຍ ມັນມີຜູ້ຮູ້ ໂອ້ ໂດຍ ຮູ້ມັນໄປຮອດຫັ້ນ ຮູ້ມັນໄປຮອດຫັ້ນ ມັນຮູ້ຈັກວ່າ ໂອ້ ໝໍນີ້ມາແລ້ວ ໝໍນິໄສເກົ່າມາແລ້ວ ນິໄສບໍ່ດີໝໍນີ້ ໄປ ໂດຍ ມັນຮູ້ແລ້ວໄປເລີຍເດ້. ໝໍມັນມີ ເໝືອນກັບມີຕຳຫຼວດເຝົ້າຍາມໜ້າບ້ານໃຫ້ເລີຍ ຂະນ້ອຍ. ໂຕນີ້ໄດ໋ ໂຕນີ້ແຫຼະ ມັນຈະເກີດແບບວ່າມັນຈະຕິດໂຕເຮົາໄປທຸກພົບທຸກຊາດ ຖ້າຊາດນີ້ຍັງບໍ່ສິ້ນ ຊາດໜ້າມາ ມັນກໍໄດ້ຄືເກົ່າອີກ. ໂດຍ. ແຕ່ວ່າ ຂະນ້ອຍນີ້ ເປັນຫຍັງປີຕິຂະນ້ອຍ ຄືມັນບໍ່ຈາງນີ້ນະ ແຕ່ວ່າປຶບ ຖ້າເກີດເລື່ອງແຂງໆນີ້ ມັນເສີຍ ມັນອຸເບກຂາຂະນ້ອຍ ກໍເຈີເລື່ອງອ່ອນໂຍນເຂົ້າມາແລ້ວ ມັນຈະຂົນລຸກ. ນ້ຳຕາມັນໄຫຼອອກມາບໍ່? ມັນບໍ່ໄຫຼ ແຕ່ຮູ້ມັນຊື່ໆ ຂະນ້ອຍ ຮູ້ແລ້ວປຶບ ມັນໄປນີ້ນະ ຮູ້ຊື່ໆ ມັນໄປ ໄປປຶບນີ້ ມັນອ່ອນ ເຈີຂອງອ່ອນບໍ່ໄດ້ຂະນ້ອຍ. ໝໍນີ້ເຈີຂອງອ່ອນບໍ່ໄດ້ ໂຕນີ້ແຫຼະເດີ ຕ້ອງຂ້າມໂຕນີ້ໄປໃຫ້ໄດ້ ໂຕນີ້ຍາດໂຍມ ຂ້າມໂຕອ່ອນນີ້ໄປໃຫ້ໄດ້ ເຮົານີ້ຈະແພ້ຫຼາຍ ສ່ວນຫຼາຍຈະແພ້ຂອງອ່ອນເດ້. ແມ່ນ ຄືວ່າຄົນບໍ່ດີບໍ່ຢ້ານ ຢ້ານແຕ່ຄົນດີ. ໂຕນີ້ແຫຼະ ຕ້ອງຜ່ານໂຕນີ້ ແຕ່ວ່າ ມັນຢ້ານຕິດດີນຳອີກເນາະ. ແມ່ນ ແຕ່ເຮົາຕ້ອງຜ່ານໂຕນີ້ໃຫ້ໄດ້ ຕິດຊົ່ວນະມັນອອກແກ້ໄດ້ ແຕ່ຕິດດີມັນແກ້ຍາກ. ໂດຍ. ນີ້ຈຳໄວ້ ໂຕນີ້ນັ້ນນະ ນີ້ແຫຼະ ເຈີອ່ອນໆມານີ້ປຶບ ເຈົ້າມີເມດຕາ ເຈົ້າເມດຕາໄປ ແຕ່ເມດຕານີ້ກໍໃຫ້ຮູ້ຊະວ່າ ເຮົາເມດຕາເຂົາແລ້ວ ເຮົາກໍບໍ່ຕ້ອງການຫຍັງຕອບແທນ. ແມ່ນ. ປ່ອຍໄປແບບ ປຽບສະເໝືອນກັບ ຖິ້ມເຂົ້າໃຫ້ໝາເນາະ ກະດາດເຊັດຊູນີ້ນະ. ໂດຍ. ເຮົາໃຊ້ແລ້ວໄປໂຍນຖິ້ມເລີຍ. ໂດຍ. ບໍ່ຕ້ອງຫ່ວງເສຍດາຍ ແລ້ວມັນຈະເຕີ ແລ້ວມັນຈະກັບມາຕິດໂຕເຮົາເອງ ຖ້າເຮົາໄປເສຍດາຍແຫຼະ ມັນບໍ່ເປັນບຸນ. ໂດຍ. ມັນບໍ່ເປັນບຸນ ບໍ່ເປັນກຸສົນ ມັນບໍ່ເປັນທີ່ເຮົາຈາຄະ. ໂດຍ. ບໍ່ເປັນຈາຄະ ອັນນີ້ເວົ້າເລື່ອງມາຈາຄະແຫຼະເນາະ. ແມ່ນ. ອັນນີ້ເວົ້າຖືວ່າຕາມທີ່ວ່າ ເມື່ອກ່ອນຂ້ານ້ອຍກໍເຄີຍເຮັດບຸນເນາະ ເຄີຍຈາຄະ ແຕ່ວ່າຈິດໃຈມັນກໍຍັງຢາກໃຫ້ຜູ້ອື່ນເຂົາຮູ້ວ່າເຮົາຈາຄະ ເຮົາເຮັດຫັ້ນນະ. ໂດຍ. ຢາກໃຫ້ເຂົາຕອບແທນເຮົາຫັ້ນນະ. ແບບມັນມີແອບແຝງວ່າ ແອບແຝງກິເລດໂຕນີ້. ໂອ້ ສຸດຍອດໃດ໋. ຢາກໄດ້ໜ້າ ຢາກໄດ້ໜ້າ ຢາກໄດ້ຊື່ສຽງ ຢາກໄດ້ນັ້ນ ຢາກໄດ້ນີ້. ທີ່ຈິງອະ ຄັນເຮົາບໍ່ໄດ້ໜ້າ ເຮົາຈະໄດ້ອະລິຍະຊັບໄດ້ຂະນ້ອຍ. ໂດຍ. ມັນຈະຝັງໄປ ມັນຈະເບີກບານ ເຫັນບໍ່? ຜູ້ຕື່ນ ຜູ້ເບີກບານ ຜູ້ຕື່ນນີ້ຜູ້ຮູ້ ຮູ້ແລ້ວມັນເບີກບານວ່າ ໂອ້ ຄວາມສຸກມັນ ໂອ້ ມັນບານແຜ່ແຫວ່ເລີຍຂະນ້ອຍ. ໂດຍ. ບານໃນໃຈ ແລະ ອະລິຍະຊັບນັ້ນຕິດຕົວເຮົາໄປ ຖ້າເກີດປຶບ ມັນໄດ້ໜ້າ ແຕ່ໃຈມັນເສົ້າໄດ້ ໝອງໄດ້ຂະນ້ອຍ ເສົ້າໝອງ. ນີ້ສັງເກດເບິ່ງໂລດ ຍາດໂຍມສັງເກດເບິ່ງຈິດຕົວເອງຄັກໆໄດ໋. ອັນນີ້ຄູບານີ້ ທຸກອິລິຍາບົດ ວ່າເຈົ້າຊິນັ່ງຊິນອນ ແມ້ກະທັ່ງຝັນກໍຍັງຮູ້ສຶກ. ອັນນີ້ເຮົາພິຈາລະນາຈິດໄປເລື້ອຍໆ ເຮົາບໍ່ຕ້ອງຮູ້ຈັກຫຍັງນະ. ບໍ່ຕ້ອງຮູ້ຈັກ ຮູ້ຈັກສະພາວະ ນີ້ແຫຼະ ພະພຸດທະເຈົ້າວ່າຮູ້ຈັກສະພາວະ ຮູ້ຈັກຮ່າງກາຍຕົວເອງ ທຳຢູ່ໃນທາດສີ່ຂັນຫ້ານີ້ຂະນ້ອຍ. ໂດຍ. ຖ້າເຮົາເບື່ອແລ້ວ ເຫັນທາດສີ່ຂັນຫ້າເປັນຂອງບໍ່ຈິງ ເປັນຂອງອະນິດຈັງ ເປັນຂອງບໍ່ທ່ຽງ ສະແດງວ່າເຮົາເລີ່ມລະ ເລີ່ມແຍກທາດແຍກຂັນໄດ້ເນາະ. ໂດຍ. ເຮົາຮູ້ຈັກມັນຊື່ໆເນາະ. ຂ້ານ້ອຍເວົ້າຫຼາຍເກີນໄປບໍ່ຈັກນີ້. ແຕ່ວ່າອາຈານບໍ່ຫຼາຍດອກ ຈົນກວ່າຈັກນາທີ ເຄິ່ງຊົ່ວໂມງກວ່າ ຫຼື 40 ນາທີເພິ່ນບອກ. ເອົາ ເຄິ່ງຊົ່ວໂມງກໍພໍແລ້ວ ມື້ລະເຄິ່ງຊົ່ວໂມງ ເພື່ອຊິຮອດພູເກົ້າຫຼັກ ມັນບໍ່ແມ່ນທຳມະດາເດ້ຍາດໂຍມ. ທຳມະທຸກວັນ ທຸກວັນເນາະ. ທຳມະ ທຳມະນີ້ເກີດຈາກການເຮົາຍ່າງທຸດົງຂະນ້ອຍ. ໂດຍ. ແລະ ອາຍະຕະນະມັນເຫັນປຶບ ມັນຈະພິຈາລະນາແຕກປ່ອງເລີຍ. ບໍ່ແມ່ນວ່າກິນອີ່ມໆແລ້ວນອນ. ອັນນີ້ສຳລັບຂ້ານ້ອຍນະ ບໍ່ໄດ້ບອກຜູ້ອື່ນເດີ ອັນນີ້ເດີ ຂໍໂທດເດີ ພໍ່ແມ່ຄູບາອາຈານ ຂໍໂທດເດີ ອັນຍາດໂຍມ ແຕ່ວ່າເຮົາເວົ້າສະເພາະ ແຕ່ວ່າປັນຍາຂ້ານ້ອຍນີ້ ໂດຍ ມັນຕ້ອງເກີດຈາກການສ່ຽງກະທົບຂ້ານ້ອຍ. ໂດຍ ຈະລິດຂອງໃຜຂອງລາວ ຈະລິດຂອງໃຜຂອງລາວ. ໂດຍ. ຂ້ານ້ອຍຕ້ອງສ່ຽງແບບວ່າຄົນບໍ່ໄດ້ຮຽນໜັງສື ຕ້ອງສ່ຽງກະທົບແຮງໆ ມັນຈັ່ງຊິເກີດປັນຍານະ. ປັນຍາແບບໃດ? ຄືປັນຍາ ສະເພາະຍ່າມັກເປັນຄົນເວົ້າແຮງ. ເວົ້າມາຍາມໃດນີ້ຕື່ນໂລດ ເພາະຢູ່ບໍ່ໃກ້ໆກໍຍັງໄດ້ຍິນ. ໃຫ້ມັນພະລັງຈິດມັນແຮງແດ່ຂ້ານ້ອຍ. ໂດຍ. ມັນເວົ້າອ່ອນບໍ່ເປັນ ແລ້ວກໍເວົ້າແບບວ່າ ເວົ້າຫວານບໍ່ເປັນ. ເວົ້າມັນອອກມາຈາກຈິດເລີຍເນາະ. ສາທຸ. ມີຫຍັງຝາກຍາດໂຍມ? ເອີ້ນວ່າຄົນແບບນີ້ເອີ້ນວ່າເປັນຄົນຈິງໃຈເດ້ ຈິງໃຈຈິງຈັງ ແບບເວົ້າແຮງ ແຕ່ວ່າບໍ່ມີລັບລົມຄົມໃນ ບໍ່ມີຫຼ່ຽມ ບໍ່ມີລາຍ ບໍ່ມີແກ້ວຂອງເຈົ້າ ແບບຫຼອກໆລວງໆຫັ້ນນະ ແບບຄົນຈິງຄົນຈັງ ເວົ້າມາກໍຈັ່ງຊັ້ນ ເວົ້າແບບໃດກໍເຮັດຈັ່ງຊັ້ນ. ນີ້ແຫຼະ ເອີ້ນວ່າຂ້ານ້ອຍສັງເກດພິຈາລະນາ ຕິດຕາມມານະ ຕິດຕາມມາ ພິຈາລະນານຳເດ້ ສຶກສານິໄສຄົນໄປນຳເດ້. ເອີ້ນວ່າການທີ່ເຮົາຈະຢູ່ຮ່ວມກັນ ແລະ ຈະຮູ້ວ່າສິນເຮົາເປັນແບບໃດແບບໃດ. ການທີ່ສົນທະນາທຳນີ້ ເຮົາຊິຮູ້ວ່າປັນຍາ ຫຼື ຄວາມສະຫຼາດຂອງໃຜມັນເປັນຈັ່ງຊັ້ນຈັ່ງຊັ້ນ. ມັນຢູ່ທີ່ການເວົ້າ ການສົນທະນາ ການວ່າ ໂດຍ ການໂອ້ ການລົມ. ນີ້ແຫຼະ ສັດທາຍາດໂຍມເຮົາຕ້ອງຝາກໄວ້ເນາະ ເນາະ. ເຮົານັບຖືຄູບາອາຈານ ຫຼືວ່າເອົາເພິ່ນເປັນຄູ ເປັນຄູບາອາຈານ ເຮົາກໍຕ້ອງເບິ່ງ ເຮົາກໍຕ້ອງສັງເກດໄປນຳ. ເອົາ ຄືນນີ້ແຍກນອນຫ່າງໆກັນເດີ ໂດຍ ຄົນລະບອກຄົນລະມຸມ ພິຈາລະນາເບິ່ງວ່າ ໂດຍ ນີ້ພີພາສາຫວຽດ ລາວບໍ່? ມີຫວຽດນຳບໍ່? ກໍປະສົມປະສານ ປະສົມປະສານ ຄືມີຫຼາຍ ມີທັງທາດ ມີທັງຫຍັງພ້ອມເນາະ ຫຼາຍສິ່ງຫຼາຍຢ່າງເນາະ. ໂດຍ ເບິ່ງຫຼາຍສິ່ງຫຼາຍຢ່າງ. ອັນນີ້ແຫຼະ ຄົນເຮົາມັນຢູ່ຮ່ວມກັນກໍມີປະສົມປົນເປກັນ ຜູ້ດີຜູ້ຊົ່ວ ຜູ້ອັນຂີ້ຮ້າຍຜູ້ງາມເນາະ. ໂດຍ ເພາະສະນັ້ນ ນີ້ແຫຼະ ຜີປາສາດນີ້ເປັນແດນຂອງສັກສິດ ແດນຂອງພະອະລິຍະເຈົ້າເນາະ ໂດຍ ທີ່ໃຫ້ເກີດສະຕິເກີດປັນຍາ ເຕືອນສະຕິຢູ່ບ່ອຍໆເນາະ. ໂດຍ ເພາະສະນັ້ນຢ່າຫຼົງເດີຍາດໂຍມ ໃຫ້ກັບຄືນບ້ານເກົ່າເຮົາຊະ ຄືລົມຫາຍໃຈ ໃຫ້ມັນຕິດໂຕທຸກພົບທຸກຊາດ ໃຫ້ຈະເລີນມື້ລະໜ້ອຍກໍຍັງດີ ມື້ລະ 30 ນາທີກໍຍັງດີເນາະ ຂ້ານ້ອຍເນາະ. ແມ່ນ ຮັກສາສິນກໍງ່າຍໆ ຮັກສາຈິດຮັກສາໃຈ ບໍ່ໃຫ້ໄປດ່າ ບໍ່ໃຫ້ໄປຄຽດ ບໍ່ໃຫ້ໄປເວົ້າຜູ້ອື່ນ. ນີ້ການຮັກສາສິນ ບໍ່ໃຫ້ອາຄາດພະຍາບາດ ການຮັກສາສິນນີ້ປະເສີດສຸດໆແລ້ວ ຂ້ານ້ອຍເນາະ. ໂດຍ ຮັກສາສິນຄືຮັກສາໃຈນະ. ແມ່ນແຫຼະ ແກ້ກຳແກ້ເວນກໍແກ້ທີ່ລົມຫາຍໃຈ ອານາປານະສະຕິເດີ. ຊາດໜ້າເຮົາຈະມີອະລິຍະຊັບເຮົາ ຖ້າເຮົາເຮັດຈົນຮອດມື້ທາດສີ່ຂັນຫ້າແຕກໄປ ກັນລະຍານະມິດໂຕນີ້ແຕກໄປແລ້ວ ອະລິຍະຊັບໂຕນັ້ນຈະຕິດໂຕເຮົາໄປທຸກພົບທຸກຊາດເນາະ. ໂດຍ ພໍສຸດທ້າຍມາກໍຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ມັ່ງມີສີສຸກ ຢ່າເຈັບຢ່າຈົນ ທຸກຄົນຕ້ອງເຫັນທຳດ້ວຍເຖີດ. ສາທຸ ສາທຸ ຂໍສິ້ນສຸດເນາະ. ຍຸງຫຼາຍບໍ່ຄື?